ຮອດແລ້ວນີ້ ຈາກປາກເຊມາປະມານ 2 ຊົ່ວໂມງ ກໍມາເຖິງເຫຼົ່າງາມພໍດີ. ນີ້ຄືເຫຼົ່າງາມໃນປັດຈຸບັນ. ອ້າວ ນີ້ຄືຕະຫຼາດ ໜ້າຕະຫຼາດຂອງເຫຼົ່າງາມ. ເມື່ອກ່ອນເຫຼົ່າງາມນີ້ມັນບໍ່ເປັນແນວນີ້ ໄດ້ນັ່ງກຽນມາກັບພໍ່ ແລ້ວກະເອົາງົວຕ່າງສິນຄ້າມາ ຂາຍທັງສິນຄ້າ ຂາຍທັງງົວ ແລ້ວກະກັບລົງເມືອຄົງເຊໂດນ. ທ່ານ ເຫຼົ່າງາມນີ້ຄືເມືອງໜຶ່ງຂອງແຂວງສາລະວັນ. ແຕ່ພວກເຮົາຈະບໍ່ໄດ້ພັກຢູ່ບ່ອນນີ້ ຈະເດີນທາງຕໍ່ໄປອີກ ຄືໄປຕາດເລາະ. ຕາດເລາະນີ້ໄປທາງນີ້ຫວາ? ເຈົ້າ ແມ່ນແລ້ວ. ຕາດເລາະນີ້ມີບ່ອນນອນບໍ່? ມີ ມີຫ້ອງພັກ ບໍ່ໄດ້ຈອງໄວ້ແມ່ນຫຍັງຫວາ? ບໍ່ຈອງກໍໄດ້ແມ່ນບໍ່? ໄປລະໄດ້ໂລດແມ່ນບໍ່? ຊ່ວງປີໃໝ່ຕົວນີ້ກໍບໍ່ຮັບຮອງຄື ບໍ່ຮັບຮອງ. ເຈົ້າບໍ່ຮູ້ຜູ້ໃດຜູ້ໜຶ່ງຫວາ? ບໍ່ຮູ້ ພວກກັນບ້ານພັກແມ່ນຫຍັງ ພໍຮູ້ໄດ້ບໍ່? ຮູ້ບ້ານພັກແມ່ນຫຍັງ ຢາກຕິດຕໍ່ຫາກ່ອນ ກ່ອນຊິໄປນີ້ນະ. ໂອ້ຍ ຄັນມີບອກກັນເດີ. ທາງເສັ້ນນີ້ຄິດວ່າຄັ້ງກ່ອນນີ້ ມັນບໍ່ໄດ້ເປັນແບບນີ້ ໃສ່ກຽນ ໃສ່ງົວ ແກ່ເຄື່ອງແກ່ຂອງກັນນັ້ນນະ. ແຕ່ດຽວນີ້ແປກ ແປກນະ ເບິ່ງເອົາຕົວຈິງ. ເມືອງເຫຼົ່າງາມ ເມືອງເຫຼົ່າງາມ ທາງຈະໄປສາລະວັນ. ຖ້າທ່ານເຫັນແຕ່ກົກແຕ່ຮາກນີ້ນະ ບໍ່ເຫັນໝາກເຫັນໃບ ຫຼືບໍ່ເຫັນດອກຂອງມັນແຫຼະ ທ່ານຈະບໍ່ຮູ້ວ່ານີ້ຄືຕົ້ນຄູນ. ຕົ້ນຄູນຕົ້ນນີ້ນີ້ນະ ບໍ່ຮູ້ເກີດມາກີ່ຟ້າກີ່ປີ ຈັກຟ້າຈັກປີ ຈັກແດດຈັກຝົນແຫຼະ ເກີດມາກໍຫາມາເຫັນຢູ່ເມືອງເຫຼົ່າງາມນີ້ແຫຼະ ຕົ້ນໃຫຍ່ຂະໜາດນີ້. ເຮົາຄ່ອຍຍ່າງຄ່ອຍເດີນຄ່ອຍໄປ ມັນກໍບໍ່ຮ້ອນມົກຮ້ອນໃຈເໝືອນຢູ່ສະຫວັນນະເຂດກັບວຽງຈັນກັບປາກເຊ ມັນຮ້ອນ. ມາຢູ່ນີ້ສະທາງມາ ໝວກນີ້ລາຄາກໍຖືກ. ໄອ້ໝວກນີ້ລາຄາເທົ່າໃດນີ້ນະ? ຮະ? 20 ພັນ. ໂອ້ຍ ຄືແພງແທ້ ມີເງິນ 10 ພັນກໍຊື້ບໍ່ໄດ້ບໍ່ນັ້ນເນາະ. ໂອ້ ຈະຍ່າງ ຈະເດີນ ຈະໄປ ຈະເບິ່ງຮ້ານອັດສີດ ຈະໄປລ້າງລົດ ມັນກໍສະດວກສະບາຍ ເພາະທາງມັນໃຫຍ່ ທາງຖະໜົນມັນໃຫຍ່. ທາງຢູ່ເມືອງເຫຼົ່າງາມນີ້ ມັນໃຫຍ່ກວ່າຢູ່ວຽງຈັນນະ ຫຼາຍຖະໜົນແລ້ວນີ້. ແຕ່ວ່າຢ່າລືມເດີ ຍ່າງຜ່ານໄປຜ່ານມາ ມໍເຕີໄຊມັນວິ່ງໄວໆນີ້ ມັນບໍ່ໄດ້ຮູ້ຄົນເມືອງຄົນນອກເດ້ ຕຳຊະເດ້ນັ້ນນະ. ໂຮງຮຽນ ໂຮງຮຽນຢູ່ເຫຼົ່າງາມ. ມາຈາກເຫຼົ່າງາມ ນີ້ມາຈາກເຫຼົ່າງາມ ເຂົາຖ້າອວຍໄປອວຍໄປອວຍໄປຮອບຕົວ ຂ້າງຫຼັງນີ້ຈະມຸ່ງໜ້າສູ່ເມືອງສາລະວັນ. ມາແລ້ວ ມາເຖິງບ້ານນາໄຊ ອອກຈາກຕາດເລາະມາພຽງແຕ່ 15 ກິໂລແມັດ ກໍມາເຖິງບ້ານນາໄຊ. ນີ້ແຫຼະ ນ້ຳມະພ້າວຫວານນາໄຊ. ແລ້ວເຮົາຈະໄປສາລະວັນ ໄປລຳວົງກ່ອນ ແລ້ວຈັ່ງໄປກິນປີ້ງໄກ່ຢູ່ນາປົງ. ເຊີນເດີ ເຊີນເດີ ເຊີນມາກິນໝາກພ້າວນາໄຊ. ບ້ານນາໄຊແມ່ນບໍ່ນີ້ນະ? ແມ່ນບໍ່? ນາໄຊນີ້ຂາຍແຕ່ໝາກພ້າວ. ນ້ຳຫວານກໍຂາຍບໍ່? ນ້ຳໝາກກ້ຽງຂາຍແມ່ນບໍ່? ໝາກພ້າວນີ້ໜ່ວຍລະເທົ່າໃດ? ໝາກພ້າວໜ່ວຍ 10 ພັນ. ໂອ້ຍ ມັນແພງເລີຍຕິ ໜ່ວຍ 10 ພັນນີ້. ຈະຂຶ້ນເອງໜ່ວຍ 5 ພັນໄດ້ບໍ່? ໄດ້ບໍ່? ຊິໄປຂຶ້ນ ນີ້ຜູ້ບ່າວ ຂຶ້ນໝາກພ້າວມາຂາຍໃຫ້ແດ່. ຄັ້ງແລກເຮົາມາບ້ານນາໄຊ ຈະມາກິນໝາກພ້າວ. ນີ້ ນັກທ່ອງທ່ຽວເດີນທາງມາຈາກຕ່າງປະເທດນີ້ ມາເຖິງບ້ານນາໄຊ ໄດ້ຍິນແຕ່ຊື່ນາໄຊ ໝາກພ້າວຫວານນາໄຊ ແລະຈະໄປກິນປີ້ງໄກ່ນາປົງ ກັບເມືອບ້ານໄປລຳວົງສາລະວັນ. ໂອ້ຍ ມື້ນີ້ມາເຫັນ ອ່ະ ໝາກພ້າວໜ່ວຍໃດແຊບໆ ເອົາແມ່ຄ້າ ຂາຍເລີຍ ຂາຍເລີຍ ໜ່ວຍລະ 6000 ລຸງສາຍຊິຊື້ໜ່ວຍລະ 6000. ກິນນ້ຳໝາກພ້າວເດີ ມາແວ່ ມາແວ່ນາໄຊ. ຢູ່ນາໄຊນີ້ບໍ່ໄດ້ຂາຍແຕ່ໝາກພ້າວ ນ້ຳມັນກໍຂາຍ ມີປ້ອມນ້ຳມັນ. ປ້ອມນ້ຳມັນນີ້ບໍ່ແມ່ນປ້ອມນ້ຳມັນນ້ອຍເດີ ປ້ອມນ້ຳມັນໃຫຍ່. ຢາກໄດ້ນ້ຳມັນກາດກໍໄດ້ ຢາກໄດ້ນ້ຳມັນແອັດຊັງກໍໄດ້ ຢາກໄດ້ນ້ຳມັນເຄື່ອງກໍໄດ້. ໝາຍຄວາມວ່າເປັນປ້ອມນ້ຳມັນໃຫຍ່ ແກ້ໄຂທ່ານໄດ້ທຸກທ່ານທີ່ຕ້ອງການ. ພ້ອມນັ້ນຍັງຂາຍຖ່ານອີກນຳ ຢູ່ບ້ານນາໄຊ. ອ້າວ ນ້ຳກ້ອນນີ້ມາແຕ່ໃສນີ້? ມາແຕ່ສາລະວັນບໍ່? ແມ່ນແລ້ວ ມາແຕ່ສາລະວັນ ສົ່ງເຖິງບ້ານນາໄຊ ທີ່ຢູ່ມຸມໃດ ຈອກໃດ ແຈໃດຂອງປະເທດລາວ ດຽວນີ້ກິນນ້ຳກ້ອນໄດ້ ກິນນ້ຳແຂງໄດ້ທຸກບ່ອນ. ຊິໄປໃສ? ໄປທ່ຽວປີໃໝ່ບໍ່? ຮະ? ເມືອບ້ານ ເມືອບ້ານໃດ? ຮະ? ນາຄູນ້ອຍ. ຢູ່ໃສນາຄູນ້ອຍ? ນາຄູນ້ອຍເດ້ ທາງສາມແຍກ ທາງເມືອໄປເມືອງໃໝ່ ໄປຄົງເຊໂດນ ໄປບ້ານລຸງສາຍແລ້ວຫັ້ນນະ. ໂອ້ຍ ລຸງສາຍຢູ່ເມືອງໃໝ່ ແຕ່ຕອນນີ້ມາຢາມບ້ານນາໄຊ. ກິນໝາກພ້າວກ່ອນເດີ ໜ່ວຍແຊບເດີ ເອົາໜ່ວຍແຊບໆໃຫ້ລຸງສາຍເດີ ໜ່ວຍແຊບໆ. ໜ່ວຍນີ້ແຊບບໍ່? ໝາກພ້າວຫຍັງນີ້? ໝາກພ້າວຫຍັງນີ້ນະ? ໝາກພ້າວໄພ ໄພບໍ່ຫຼືໄຟ ໝາກພ້າວໄພນະ. ນັ້ນນະ ກິນແຊບ ຄົນຂາຍກໍງາມ ໝາກພ້າວກໍແຊບ ນັ້ນແຫຼະ. ມີຫຼາຍຄົນສັ່ງໜັກສັ່ງໜາວ່າ ລຸງສາຍຊິໄປກິນອາຫານຢູ່ໃສ? ຕ້ອງເບິ່ງຄົນເຮັດອາຫານເດີ. ອັນນີ້ຄົນຂາຍໝາກພ້າວງາມໆນີ້ ໝາກພ້າວກໍຕ້ອງແຊບແນ່ນອນແຫຼະ. ເຕັມໄປດ້ວຍໝາກພ້າວພີ່ນ້ອງ ເຕັມໄປດ້ວຍໝາກພ້າວ. ຢ່າງໃດກະຊິຂໍກິນໝາກພ້າວສາກ່ອນ. ເຈົ້າຂາຍໝາກພ້າວຢູ່ນີ້ດົນແລ້ວບໍ່? ເປັນຄົນບ້ານນາໄຊນີ້ບໍ່? ເກີດຢູ່ກັບນີ້ເລີຍ. ຕອນນີ້ເປັນໂສດຢູ່ແມ່ນບໍ່? ຍັງເປັນໂສດ. ອ້າວ ບາດນີ້ມີຄົນ ຖ້າເປັນຄົນຖາມຫາ ຕ້ອງມາຊອກຢູ່ບ່ອນໃດ? ບ້ານນາໄຊ ບ້ານໃຕ້ຫຼືບ້ານເໜືອນີ້? ໃກ້ກັບທາງເຂົ້າໂຮງຮຽນນາຍສິບ. ໃກ້ຢູ່ທາງເຂົ້າໂຮງຮຽນຫຍັງ? ໂຮງຮຽນນາຍສິບ. ໂຮງຮຽນທະຫານຫວາ ຫຼືຕຳຫຼວດ? ໂຮງຮຽນຕຳຫຼວດ. ໂອ້ຍ ເປັນແຟນນາຍສິບຕຳຫຼວດແລ້ວຊັ້ນນີ້ແມ່ນບໍ່? ຫຼືຍັງຢູ່? ຮະ? ຍັງຢູ່ແມ່ນບໍ່? ອ້າວ ຍັງຢູ່. ພີ່ນ້ອງ ຖ້າຜ່ານມາທາງນີ້ ກາຍມາທາງນີ້ ຢ່າລືມມາແວ່ກິນໝາກພ້າວຫວານບ້ານນາໄຊ. ຮັບແລ້ວ ຮັບໝາກພ້າວແລ້ວບາດນີ້. ແຊບ ສົມຊື່ວ່າໝາກພ້າວຫວານນາໄຊ. ກິນແລ້ວກໍແຊບ. ມາ ເຂົ້າເບິດແລ້ວເບິດນ້ຳ ມາກິນເດີ ມາກິນ ມາກິນ ມາກິນນຳກັນ ມາກິນໃຫ້ສົດຊື່ນ ມາກິນໃຫ້ມ່ວນຊື່ນ. ມື້ນີ້ມື້ປີໃໝ່ຊ້ຳ ມາກິນເລີຍ. ຈາກຕາດເລາະມາບໍ່ພຽງເທົ່າໃດ ຈາກນີ້ໄປຕາດເລາະຫຼາຍປານໃດ? ຈັກກິໂລ? 15 ກິໂລ. ໂດຍ. ແຕ່ຕາດເລາະມານີ້ກໍ 15 ກິໂລ ແຕ່ນີ້ໄປຕາດເລາະກໍ 15 ກິໂລ. ຄືກັນ ຄືກັນ. ມາແວ່ ມາແວ່ທາງເຂົ້າໂຮງຮຽນນາຍສິບນີ້ ເຈີສາວສວຍຂາຍໝາກພ້າວແລ້ວ. ຊື່ຫຍັງແຫຼະ? ແອງ. ແອງ. ຍັງໂສດຢູ່. ຂອບໃຈ ຂອບໃຈ. ກິນ. ບໍ່ເຄີຍເຮືອນ ບໍ່ເຄີຍເຮືອນແຮງ. ນີ້ໝາກພ້າວນາໄຊ ໝາກພ້າວນາໄຊ ເຕັມໄປດ້ວຍໝາກພ້າວ ທຸກຮ້ານຂາຍໝາກພ້າວ. ນີ້ຄືບ້ານນາໄຊ ສົມວ່າເປັນບ້ານໝາກພ້າວຫວານ. ຂາຍເອົາປຸກມັນນີ້ ໝາກພ້າວເທິງ ຜ່ານຫຼັງຄາເຮືອນໄປຈະເຫັນແຕ່ຕົ້ນໝາກພ້າວລຽງລາຍກັນຢູ່. ນີ້ຮົ່ມຕົ້ນມ່ວງນີ້ ໂອ້ຍ ເສຍດາຍບໍ່ມີເວລານັ່ງກິນເນາະ. ໂອ້ຍ ຢາກມານັ່ງກິນຢູ່ແຖວນີ້ເດ້ ແຕ່ວ່າຄົນຂາຍແຖວນີ້ຍັງບໍ່ງາມປານໃດ ເລີຍບໍ່ນັ່ງກິນ. ຄັກ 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 ນີ້ ກົກພ້າວ ເຫັນບໍ່ພີ່ນ້ອງ? ເຫັນກົກພ້າວບໍ່? ກົກພ້າວບ້ານນາໄຊ. ຈະໄປເໜືອລ່ອງໃຕ້ ຈະໄປຫຼວງພະບາງ ໄປບ່ອນອື່ນ ກໍຢ່າລືມຜ່ານໆມາທາງເມືອງສາລະວັນນີ້ເດີ ທ່ານຈະເຫັນໝາກພ້າວເຕັມໄປດ້ວຍຫວານໆ ສຽງໝາກພ້າວ ໝາກພ້າວຫວານໆ ຕົ້ນຫວານໆ ຕົ້ນໝາກພ້າວ ນີ້ ໂອ້ຍ ລືມ ພິທີກອນນີ້ ເດືອນນີ້ດື່ມເບຍແລ້ວ ຫວ່າງເຊົ້ານີ້ ເພາະວ່າທຸກປີ ປີໃໝ່ນີ້ຕ້ອງດື່ມເບຍ ເວົ້າລືມ. ຟັງໄດ້ຟັງເອົາ ຟັງບໍ່ໄດ້ກະດັດແປງແກ້ໄຂເອົາເດີ. ຍັງບໍ່ມີແຕ່ເທົ່ານັ້ນ ຍັງຂາຍຫຍັງອີກ ຍັງຂາຍອັນບັ້ງເຂົ້າຫຼາມ ມີ ມ່ວນແທ້ມ່ວນວ່າ ຍັງອີກ 20 ກິໂລເຖິງເມືອງສາລະວັນ ຈະໄດ້ຟ້ອນລຳວົງແລ້ວມື້ແລງນີ້ນະ. ໃຫ້ທິດຈອຍ ທິດຈອຍຕຽມເດີ ທິດຈອຍ ຕິດຕໍ່ທິດຈອຍເດີ ໂທລະສັບໄປຫາທິດຈອຍ ຕຽມດົນຕີໄວ້ເດີ ຕຽມດົນຕີໄວ້ມື້ແລງນີ້ ນອນຢູ່ນີ້ແຫຼະ ນອນຟ້ອນລຳວົງຢູ່ສາລະວັນ. ຫວານໃຈ ຫວານໃຈ ນາງສີວິໄລ ໄຊໃຫຍ່ ຮອດແລ້ວນາໄຊໃຫຍ່ ຫວ່າງໜຶ່ງຢູ່ນາໄຊນ້ອຍ ນາໄຊນ້ອຍ ຫວ່າງໜຶ່ງນີ້ກິນໝາກພ້າວ ກິນໝາກພ້າວໄດ້ແຕ່ຜູ້ລະໜ່ວຍ ໄປນາໄຊໃຫຍ່ນີ້ຂໍກິນອັນນ່າ ຜູ້ໜຶ່ງສອງໜ່ວຍເດີ ຂໍກິນຜູ້ໜຶ່ງສອງໜ່ວຍ. ນາໄຊໃຫຍ່ກໍມີໝາກພ້າວເໝືອນກັນ. ນັດ ບັກນັດ ເອົ້າ ບໍ່ແມ່ນ ໂອ້ຍ ພິທີກອນຕາລາຍ ຄິດວ່າບັກນັດ ໄປໃກ້ໆແມ່ນໝາກພ້າວ ໝາກພ້າວຄືກັນ. ຢູ່ນາໄຊໃຫຍ່ນີ້ກໍບໍ່ມີໝາກນັດຂາຍດອກພີ່ນ້ອງເອີຍ ມີແຕ່ໝາກພ້າວນັ້ນແຫຼະ. ໝາກພ້າວອີກແລ້ວນີ້ ໝາກພ້າວອີກແລ້ວ. ຈອດ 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 ເອົາໄປເລີຍ ເພາະມີຄົນຊື້ຫຼາຍຄົນແລ້ວ. ເຮົາກາຍ ກາຍ ກາຍ ອ້າວ ຈະໄປທາງໃດ? ຈະໄປນາປົງ ຫຼືເຂົ້າສາລະວັນ? ເຂົ້າໄປສາລະວັນກ່ອນ. ຖ້າໄປທາງຊ້າຍນີ້ໄປນາປົງ ເມືອງນາປົງແລ້ວ ອັນນີ້ເຂົ້າໄປເມືອງສາລະວັນ. ນາປົງ. ຈະແວ່ປ້ຳນ້ຳມັນ ຫຼືຈະແວ່ບ່ອນຕາກຢາງ? ໄປມາ ໄປ ມາແລ້ວ ມາຮອດສາລະວັນແລ້ວ ຕຽມຫົດນ້ຳແລ້ວ. ອ້າວ ເຂົ້າໄປ ເຂົ້າໄປ ສອງແຍກ ສາມແຍກ ຕົງໄປເລີຍ ຊື່ໄປເລີຍ. ມັນໜັກຊິຮອດບ່ອນເມືອແລ້ວ ກັບໄປນະ. ແນ່ ສຽງລົດດັງຕ້ອງແຕງຕ້ອງແຕງນີ້ ສາຍແອວບໍ່ໄດ້ຫັດ. ເຫັນຕຶກຫົກເຈັດຊັ້ນ ບໍ່ຮູ້ວ່າແມ່ນຕຶກຫຍັງ ຈະໄປເບິ່ງກ່ອນ ໄປໃກ້ໆແລ້ວຈັ່ງຈະຮູ້ຈັກວ່າແມ່ນຕຶກຫຍັງນີ້ນະ. ມານີ້ ໂອ້ຍ ທະນາຄານພົງສະຫວັນ ຕຶກໃຫຍ່ພີ່ນ້ອງ ຫົກເຈັດຊັ້ນ. ເຖິງແລ້ວ ເຖິງແຄມນ້ຳເຊໂດນແລ້ວ. ລ້ຽວຊ້າຍ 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 ຈະໄດ້ລ້ຽວຊ້າຍນີ້ກໍຕ້ອງເມືອນາປົງແນ່ນອນ. ຖ້າບໍ່ແມ່ນກໍຊິເຖິງບ້ານນາຮ່ອງຂາມປານນັ້ນແຫຼະ. ນີ້ ແມ່ນຫຍັງແລ້ວບາດນີ້? ແມ່ນຫຍັງ ແມ່ນຫຍັງແລ້ວບາດນີ້? ແມ່ນຫຍັງແລ້ວ? ຮະ? ປະປາ. ໂອ້ ນ້ຳປະປາ ນ້ຳປະປາເນາະ. ຫ້ອງວ່າການປົກຄອງເມືອງສາລະວັນ. ອ້າວ ນີ້ວັດ ວັດຫຍັງກໍບໍ່ຮູ້ແລ້ວ ໜີໄປດົນແລ້ວຈາກສາລະວັນນີ້. ລອງອ່ານເບິ່ງວັດຫຍັງນີ້ ວັດກາງໃຫຍ່ສີມຸງຄຸນ. ໂທ ນີ້ຄືວັດພີ່ນ້ອງ ວັດ ວັດ. ລົງໄປນີ້ເປັນແຄມເຊ ຝັ່ງນ້ຳເບື້ອງນັ້ນພຸ້ນ ແນມເຫັນແຕ່ຝັ່ງເບື້ອງນັ້ນນີ້ ບ້ານເຕົາປູນ ໄປເຫັນສີເຫຼືອງນີ້ ໄປໃສກໍເຫັນ ອອກໄປລະ 70 ລ້ານຊິມີ ມັນເສັ້ນນີ້ງາມເວີຍ ໄປຫາສະເລ່ຍຫັ້ນ 40 40 ລ້ານແນ່ 70 ເນາະ ຈັກຄົນ ຄົງຈະແມ່ນຫ້ອງວ່າການແຂວງສາລະວັນ ສະພາແຫ່ງຊາດ ສະພາແຫ່ງຊາດ ກໍຖືກທີ່ໃຫຍ່ ນີ້ແຫຼະພີ່ນ້ອງ ສະພາແຫ່ງຊາດ ນີ້ຫ້ອງວ່າການແຂວງ ນີ້ຕັ້ງນີ້ ຄັບ ຫ້ອງວ່າການແຂວງ. ໄປນີ້ໄປທາງໃດ? ໄປຊື່ນີ້ໄປໃສ? ໄປຕີທາງໃດ? ໄປເບື້ອງຊ້າຍ ໄປໂຄງເຊໂດນ. ໄປເບື້ອງຊ້າຍ ໄປໂຄງເຊໂດນແມ່ນບໍ່? ໂອເຄ ຂອບໃຈເດີ ຂອບໃຈເດີ ຊິໄປເບື້ອງຊ້າຍ ຮອດວົງວຽນແມ່ນບໍ່? ຂອບໃຈເດີ ເຈົ້າໃຈດີ ຂອບໃຈ ຂອບໃຈ ໂຊກດີປີໃໝ່. ມາເອົາໃຈ. ໄປປາກເຊນີ້ ໄປທາງຂົວນີ້ເມືອນາປົງ. ລໍຖ້າຢາກເຫັນເສັ້ນທາງແນວນີ້ດົນແລ້ວ ຈົນຂວາງ. ນາແພງໃຫຍ່ ນາແພງໃຫຍ່ແລ້ວ ກາຍນາດອນຂວາງມາ ເປັນນາແພງໃຫຍ່ນີ້ ໄກຈາກສາລະວັນມາ 10 ປາຍກວ່າກິໂລແລ້ວຕອນນີ້. ບໍ່ຮູ້ວ່າປ້ຳນ້ຳມັນໃຫຍ່ປານນີ້ເນາະ ປ້ຳນ້ຳມັນບາກໃຫຍ່. ແວ່ແຫຼ່ງທ່ອງທ່ຽວອີກບ່ອນໜຶ່ງ ຢູ່ໃນເມືອງໃໝ່ນີ້ ຊື່ວ່າແກ້ງກຸ ແລ້ວກໍປາກເຊັດ. ເຊັດນີ້ຈະຕົກໃສ່ນ້ຳເຊໂດນ ນ້ຳເຊເຊັດຈະຕົກໃສ່ເຊໂດນ. ກຳລັງມຸ່ງໜ້າເຂົ້າໄປເດີ ມຸ່ງໜ້າເຂົ້າໄປ. ເມື່ອກ່ອນເປັນທາງລົດບູ ປາເຂົ້າໄປກຽນນີ້ບູ ຫຍ້າ ຫຍ້າຫຍັງເກາະ ຫຍ້າແກ້ວ ໄປນັ້ນນາ. ທາງແວ່ບໍ່ ໄປຫຍັງ ໄປວັດບໍ່? ທາງແວ່ໄປສິດວັນນີ້ນະ ແມ່ນບໍ່? ແຍກນີ້ແມ່ນແທ້ ເຊີນທ່ຽວຕາດເຊັດ. ເຊີນທ່ຽວ ເບິ່ງແມ່ ບໍ່ນຶກເລີຍວ່າແຖວນີ້ນີ້ຈະມີເສົາໄຟຟ້າເປັນເສັ້ນເປັນສາຍກັນຢູ່. ສະບາຍດີ ສະບາຍດີ. ລົດເຮົານີ້ບໍ່ໄດ້ຈ່າຍຕິ? ລົດເຮົານີ້ຈ່າຍບໍ່? ຈ່າຍກໍຈ່າຍມາ ມາ ຊິຈ່າຍໃຫ້ນີ້ນະ. ແມ່ນບໍ່ນີ້ນະ? ມາ ໄປເບິ່ງເຊັດຕົກໃສ່ເຊໂດນນີ້ ມາປາກເຊັດຕົກໃສ່ນ້ຳເຊນີ້ ມາເຈີແລ້ວ. ອັນນີ້ເອີ້ນວ່າລີ ລີນີ້ໃຊ້ມາໄດ້ຫຼາຍພັນປີແລ້ວເມື່ອກ່ອນ ແຕ່ມາຢຸດໃຊ້ມົງ 40-50 ປີຜ່ານມານີ້ຕິນີ້ນະ. ໄມ້ນີ້ກໍດອກໝົດແລ້ວ ຕອນນີ້ຄົງຫາປາບໍ່ໄດ້ແລ້ວນີ້ນະ. ແຖວນີ້ນີ້ ເມື່ອກ່ອນມັນບັກແຮງໆ ຈົນນ້ຳແລ່ນຂຶ້ນລີ ປາແລ່ນຂຶ້ນໄປລົງບໍ່ໄດ້ພຸ້ນລະ. ປາກນ້ຳເຊໂດນແລ້ວນັ້ນນະ ເຊໂດນນີ້ ອັນນີ້ປາກນ້ຳເຊັດຕົກໃສ່ເຊໂດນບ່ອນນີ້ແຫຼະ ເມື່ອກ່ອນເລິກເລີຍ ແຕ່ດຽວນີ້ຄົງຈະຕື້ນໄປແລ້ວ ດຽວນີ້ເນາະ ນ້ຳເຫຼືອໜ້ອຍເຕັມທີ່. ໄປທາງໃດຊິນັ່ງອາບນ້ຳຢູ່ໃນນີ້ແຫຼະ ບ່ອນນີ້ແຫຼະ ບ່ອນມັນຄັກ. ໄປໜ້ອຍຈ້ະ. ກົ້ມໆເງີຍໆ ຕອນນີ້ເຫັນແຕ່ພະລານຫີນ ບໍ່ເຫັນນ້ຳ ນ້ຳມີໜ້ອຍເຕັມທີ່. ນີ້ກໍຕົກປີໃໝ່ແຫຼະ ເດືອນ 5 ມີນ້ຳຂະໜາດນີ້ແຫຼະ ມີນັກທ່ອງທ່ຽວເປັນກຸ່ມໆກ້ອນກັນຢູ່ ມາທ່ຽວເພື່ອສະຫຼອງເດືອນ 5 ກັນ. ເບິ່ງປາກນ້ຳນີ້ຈົນໄດ້ ລະຫວ່າງເຊເຊັດຕົກໃສ່ເຊໂດນ ຊອກຫາເບິ່ງຈົນໄດ້. ອັນນີ້ເທົາ ເທົາແກ້ງ ແຕ່ເທົາບ້ານຂ້ອຍນີ້ມັນນ້ອຍ ມັນບໍ່ຍືດຍາວຄືເທົາຫຼວງພະບາງ. ອັນນີ້ກໍເທົາອີກ ເມື່ອກ່ອນເທົານີ້ຍາວເດ້ ມັນບັກຍາວໆໄປ ຕ້ອງເປັນ 5-6 ແມັດພຸ້ນ ສາມາດເອົາເທົານີ້ມາອັດຕັນນ້ຳໄດ້. ນ້ຳທາງລຸ່ມຈະບົກ ເພິ່ນວ່າອັດແກ້ງ ແລ້ວກໍເກັບເອົາປາຢູ່ທາງລຸ່ມ. ລຸ່ມນີ້ນ້ຳລອດມາເຢັນສະບາຍ ແຕ່ວ່າ ໂອ້ຍ ບໍ່ມີຄົນຈະມາອາບນ້ຳນຳກັນ. ມັນເຢັນຢູ່ ແຕ່ຫາຄົນອາບລວມກັນນັ້ນບໍ່ມີ ເລີຍປ່ອຍໃຫ້ນ້ຳໄຫຼໄປຊື່ໆ. ເອົາ ຍ່າງ ຍ່າງ ຍ່າງເລາະແຄມນ້ຳ ເລາະໄປໃນແຄມນ້ຳແຫຼະ ໃຫ້ເຫັນໂຕປາກຂອງເຊັດຕົກໃສ່ເຊໂດນນີ້ ເຫັນບ່ອນຄັກໆ ເຫັນທັງເຊໂດນ ເຫັນທັງເຊເຊັດເຂົ້າກັນແຫຼະ. ຍ່າງ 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 ລະວັງ ລະວັງ ມີໜາມ ມີໜາມ ລະວັງ. ມາແລ້ວ ຮອດແລ້ວ ຮອດປາກເຊັດແລ້ວ. ນີ້ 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 ປາກເຊັດແຫຼະ ນີ້ເປັນນ້ຳເຊໂດນ ນ້ຳເຊໂດນກັບເຊັດບວກກັນ ກໍຍັງເປັນເຊໂດນຢູ່ຄືເກົ່າ ເພາະວ່າເຊັດນີ້ນ້ອຍ ເພິ່ນເລີຍຫາຍໄປ. ແທນທີ່ຊິວ່າເຊເຊັດຕໍ່ໄປຮອດເມືອງຄົງ ສະດອກເຊໂດນ ເຖິງປາກເຊພຸ້ນ ບໍ່ແມ່ນ ເລີຍເປັນນ້ຳເຊໂດນ. ນີ້ນ້ຳເຊໂດນ ປາກນ້ຳເພິ່ນຢູ່ນີ້ແຫຼະ ຕົກກັບເສັດ ແລ້ວກໍໃຫຍ່ຂຶ້ນ ໃຫຍ່ຂຶ້ນ. ເຫັນບໍ່ ເຫັນບໍ່ ມີລົດຢູ່ເທິງເຮືອບັກນັ້ນ ຂ້າມນ້ຳຈະໄປຝັ່ງເຊອີກເບື້ອງໜຶ່ງ. ທາງນັ້ນຄົງຈະໄປບ້ານແກ້ງນ້ອຍ ບ້ານນາຮ່ອງຂາມ ບ້ານອື່ນທາງຝັ່ງນ້ຳເບື້ອງນັ້ນແຫຼະ. ນັ້ນ ເຫັນບໍ່ ເຫັນບໍ່ ເຫັນບໍ່? ເມື່ອກ່ອນບໍ່ຄິດເລີຍວ່າ ເຮືອບັກນີ້ຈະມາຂ້າມໂຕປາກນ້ຳເສັດ ຕົກໃສ່ກັບເຊໂດນ. ບ່ອນນີ້ນ້ຳກວ້າງເດີ ພຸ້ນ ນ້ຳຍັງຫຼາຍຢູ່ຕອນນີ້. ຢູ່ບ່ອນນີ້ຄົງເລິກທີ່ສຸດແຫຼະໃນປັດຈຸບັນນີ້ເນາະ. ອ້າວ ໄປ ໄປ ໃກ້ຈະເຖິງຝັ່ງແລ້ວເນາະ. ໄດ້ຍິນສຽງເພງບໍ່? ຈະຢູ່ແຈໃດມຸມໃດຂອງປະເທດລາວ ຈະຢູ່ປ່າຢູ່ພູກໍແລ້ວແຕ່ ຍັງໄດ້ຍິນສຽງເພງໄທກັນຢູ່. ໂອ້ ເພງລາວ ເພງລາວ ຫວ່າງໜຶ່ງນີ້. ໂອ້ຍ ເວົ້າຜິດແລ້ວ ຂໍໂທດ ຂໍໂທດ. ແນ່ ມານີ້ໄດ້ຍິນເພງລາວ. ຄັກບໍ່? ມຸມນັ່ງໂຕນີ້ຄັກບໍ່? ເຫັນບໍ່? ນັກທ່ອງທ່ຽວຄົນໜຶ່ງກຳລັງເດີນທາງເລາະແຄມນ້ຳເສັດຢູ່. ເພິ່ນມາຊົມປາກເສັດຕົກໃສ່ນ້ຳເຊໂດນ. ທ່ອງທ່ຽວອີກສອງສາມທ່ານກຳລັງຍ່າງມາ ຍ່າງມາ ຍ່າງມາ ມາຫາບ່ອນອາບນ້ຳທີ່ເຢັນໆ. ຄັກບໍ່? ເຢັນບໍ່? ເຢັນບໍ່? ໂອ້ ມີກະເປົາໃສ່ເສື້ອຜ້າມາ ຊິຕຽມອາບນ້ຳ ແຕ່ບໍ່ອາບມັນກະເຢັນຢູ່ແລ້ວ ນີ້ຢູ່ກ້ອງຕົ້ນໄມ້ນີ້ນາ. ບ່ອນນີ້ແຫຼະຊິມາອາບນ້ຳ. ເຫັນບໍ່? ມັນຈະແດດກ້າພຽງໃດກໍຢ່າ ແຕ່ຢູ່ຈຸດນີ້ຍັງຮົ່ມສະບາຍ ມີໄມ້ ມີນ້ຳ ມີຮາກໄມ້ ນ້ຳຫັ້ນລອດຮາກໄມ້ລົງມາ ຄິດວ່າມັນຈະເຢັນເທົ່າໃດ? ຮະ? ອ້າວ ຈັກໜ່ອຍຈະລອງອາບໃຫ້ເບິ່ງເດີ ຊິອາບ ຊິນອນລົງໄປ ເອົາຄວາມເຢັນນີ້ກັບໄປໄວ້ໃນຫົວໃຈ ເມື່ອກັບໄປເຖິງເມືອງເອກຂອງປະເທດລາວ. ບ່ອນຊິອາບນ້ຳ ຊິອາບຢູ່ໃນຮາກໄມ້ນີ້ແຫຼະ ຊິນອນລົງໄປໂລດ. ໂອ້ ມາຈາກດົງພະ ໃຜຢາກໄດ້ບຸນມາເດີ ແມ່ອ່ອນ ແມ່ອ່ອນ ໃຜຢາກໄດ້ບຸນມາເດີ. ພໍແລ້ວ ໄດ້ແລ້ວ ໄດ້ແລ້ວ. ອັນນີ້ຄືອາບນ້ຳເສັດ. ໂອ້ຍ ອາບນ້ຳເສັດ ອາບນ້ຳເສັດເດີ. ໄປຫາອັນນັ້ນ ສະອາບນ້ຳລາຄາແພງໆ ມາລາຄາຖືກໆ. ນ້ຳເສັດ ອັນນີ້ປາກເສັດຕົກລົງໃສ່ ອາບນ້ຳຢູ່ນີ້. ສະບາຍ. ໂອ້ ມີຮົ່ມໃໝ່ອີກແລ້ວບາດນີ້ນະ. ມີຮົ່ມໃໝ່ອີກ ປານຫຍັງ? ຄົນອື່ນເຂົາບໍ່ອາບ ເຂົາໜາວ. ອັນນີ້ເຈົ້າອົດໜາວ ອົດໜາວກ່ອນ ມາຂຶ້ນສາວກ່ອນ. ໂອ້ຍ ເອົາຂຶ້ນຜູ້ທີ່ເໝັນ. ໂອ້ຍ ພໍເນາະ. ແລ້ວມາເຖິງອີກມຸມໜຶ່ງຂອງເສັດ ເພິ່ນເອີ້ນວ່າແກ້ງກຸ. ແກ້ງກຸນີ້ຄົງຈະມີໂຄງການສ້າງເຂື່ອນໄຟຟ້າ. ປັດຈຸບັນນີ້ຖືກອັດນ້ຳໄວ້ແລ້ວ ອັດນ້ຳໄວ້ແລ້ວ. ຈະໄປກັນ ຈະທ່ຽວກັນຈັ່ງໃດນີ້ນະ? ວັນນີ້ນະ ຕຽມຮັບນັກທ່ອງທ່ຽວຈະມາທ່ຽວງານປີໃໝ່ນີ້. ເອົາແລ້ວ ກາງເຕັນ ປູ ຕໍ່ ຕັ້ງແລະລໍຖ້ານັກທ່ອງທ່ຽວທີ່ຈະມາມື້ອື່ນ. ແກງກຸ ນີ້ຄືແກງກຸ ເປັນແກ້ງໃຫຍ່ແກ້ງໜຶ່ງຂອງລຳນ້ຳເຊໂດນ ທີ່ເດີນທາງມາຈາກຕົ້ນກະໂດນພຸ້ນແຫຼະ ຈົນມາຮອດແຖວເມືອງໃໝ່ຄົງເຊໂດນ ແລ້ວກໍລົງໄປປາກເຊ. ຕອນນີ້ໝົດແລ້ວ ໝົດນ້ຳແລ້ວ ບໍ່ໄດ້ຍິນສຽງນ້ຳໂຕນເໝືອນແຕ່ກ່ອນໆ ເມື່ອ 40-50 ປີຫຼັງ. ແກ້ງກຸນີ້ສຽງດັງຈົນຮອດເມືອງວາປີພຸ້ນນາ ເມືອງວາປີເກົ່າເດ້ ບໍ່ແມ່ນເມືອງໃໝ່ດຽວນີ້. ກໍເຄີຍອັດປາ ອັດນ້ຳທັງທີ່ນ້ຳບົກ ມາກິນປາຢູ່ແຖວນີ້ແຫຼະ ໝົດຫຼາຍຄຸຫຼາຍກະປຸງຢູ່ ກ່ອນຈະຈາກໄປ. ນີ້ປາເກີງ ເມື່ອກ່ອນ ນ້ຳຂຽວເຂັ້ມຢູ່ແຖວນີ້ແຫຼະ ມີຮອດແຂ້. ເຄີຍໄປຕຶກແຫເຫັນແຂ້ແລ້ວກະໂຕນລົງນ້ຳລອຍເຂົ້າຝັ່ງ ຫວັງມົນ. ດຽວນີ້ບໍ່ມົນແລ້ວ ມັນເປັນຮີແລ້ວ ໝົດນ້ຳແລ້ວ ນ້ຳໝົດ ໝົດນ້ຳ ບໍ່ເຫັນນ້ຳ ໄປເຫັນຮອດແກ້ງຍາວໂພນ. ເມື່ອກ່ອນວັງນີ້ໃຫຍ່ ມີປາຫຼາຍ ແຕ່ຕອນນີ້ຄົງຈະບໍ່ຫຼາຍປານໃດ ເພາະນ້ຳບໍ່ຫຼາຍ. ມາແລ້ວ ມາແລ້ວ ຈາກນ້ຳຕົກເຊເຊັດ ແລ້ວກໍມາເຖິງເມືອງໃໝ່ ຜ່ານຕະຫຼາດມາແລ້ວ. ອັນນີ້ຄ້ອຍນີ້ຈຳໄດ້ດີ ຄ້ອຍໜອງແມ່ອິນ ຖືກບໍ່? ຖືກບໍ່? ໜອງແມ່ອິນ ໜອງແມ່ອິນ ຄ້ອຍໂຕນີ້ແຫຼະ. ເມື່ອກ່ອນນີ້ ປາໂທ້ ຝຣັ່ງເອົາຫີນລຽນກັນຂຶ້ນມານີ້ເດນະ ລົດຍ່າງລົງມານີ້ນະ ບໍ່ແມ່ນ ກຽນມານີ້ຂາຫັກເລີຍ. ວຽງຈັນ ວຽງຈັນປາກ ມາເຖິງແລ້ວ ເຖິງແຍກ ແຍກຂວາ ແລະ ແຍກຊ້າຍ. ຖ້າໄປແຍກຂວາ ໄປສະຫວັນນະເຂດ ໄປວຽງຈັນ ແຍກຊ້າຍ ໄປປາກເຊ ໄປຄົງເຊໂດນພຸ້ນແຫຼະ. ມາແລ້ວ ເຖິງນາປົງແລ້ວນີ້ ເຖິງນາປົງແລ້ວ ຈະພາພີ່ນ້ອງມາກິນປີ້ງໄກ່ນາປົງ. ຫວ່າງເຊົ້ານີ້ໄປກິນໝາກພ້າວນາໄຊ ບາດນີ້ມາກິນປີ້ງໄກ່ນາປົງ. ແລ້ວຊິໄປຄົງເຊໂດນ ລຳກັນໃຫຍ່ແລ້ວ. ຈອດແຖວໃດບາດນີ້? ຈອດແຖວໃດ? ຈອດກິນປີ້ງໄກ່ເບິ່ງດູ. ນາງເຮືອງຂາຍປີ້ງໄກ່ ນາງໄຊຂາຍປີ້ງເປັດ ບໍ່ມີບໍ່? ນີ້ຂາຍປີ້ງໄກ່ນາປົງຄືກັນ. ແມ່ແທນ ແຊບກະໄດ້ ແມ່ຈອນ ແມ່ຈອນກະໄດ້ ແມ່ຊູກະໄດ້ ປີ້ງໄກ່ຄືກັນ. ນັ້ນລະ ມີຂອງດີບໍ່? ມີຂອງດີບໍ່? ຂາຍລາຄາຖືກບໍ່? ຖ້າແພງນີ້ຊິໄປຊື້ບ່ອນໃໝ່ເດີ. ຖ້າແພງນີ້ຊິຍ້າຍລົດໂລດເດີນີ້ນະ. ບໍ່ເປັນຫຍັງ ຂອງຊື້ຂອງຂາຍ ຊື້ຢູ່ໃສກະໄດ້ ແຕ່ຊື້ຢູ່ນີ້ໃຫ້ປີ້ງໜຶ່ງຟຣີແມ່ນບໍ່? ເຈົ້າຊິໃຫ້ຕົວໃດໃຫ້ຂ້ອຍນີ້ ຂ້ອຍເປັນຄົນຖ່າຍທຳແບບໂຄສະນາເດ້ ຂ້ອຍຝ່າຍໂຄສະນານີ້ນະ ແມ່ນບໍ່? ປີ້ງໄກ່ນາປົງພີ່ນ້ອງ ເລືອກເອົາ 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 ປີ້ງນ້ອຍປີ້ງໃຫຍ່ ນີ້ຄືປີ້ງໄກ່. ມາບໍ່? ມານາປົງບໍ່? ມາກິນປີ້ງໄກ່ ກິນໄດ້ສະບາຍ. ອ້າວ ໄປກິນຢູ່ໃສນີ້? ກິນຢູ່ນີ້ບໍ່? ກິນຢູ່ໂຕນີ້ແມ່ນບໍ່? ແຈ່ວ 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 ແຈ່ວນີ້ເພິ່ນເອີ້ນແຈ່ວຫຍັງ? ແຈ່ວຄົງເຊໂດນ ແຈ່ວນາປົງ ຫຼືແຈ່ວຫຍັງ? ແຈ່ວສາລະວັນ. ກິນແຈ່ວ ແຈ່ວສາລະວັນ. ໂອ້ ເຫັນບໍ່ນີ້ ແຈ່ວສາລະວັນເນາະ ແຈ່ວສາລະວັນ ປີ້ງໄກ່ນາປົງກັບແຈ່ວສາລະວັນ. ມະຂາມກວນ ຫຼືກວນມະຂາມ ກໍມີຂາຍຢູ່ບ່ອນຂາຍປີ້ງໄກ່ນີ້ຄືກັນ. ຍົກຂຶ້ນໃຫ້ແດ່. ອ້າວ ນີ້ຄົງຈະເປັນໝາກມ່ວງ ໝາກມ່ວງບໍ່? ໝາກມ່ວງແຜ່ນ ໝາກຂາມແຜ່ນ. ໂອ້ ແຊບ ແຊບ. ນີ້ປີ້ງໄກ່ ນີ້ປີ້ງໄກ່. ໂອ້ ຕໍ່ມາ ເບິ່ງຄັກໆ ພີ່ນ້ອງ ເບິ່ງຄັກໆ. ໂອ້ ກິນແລ້ວເມົາ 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 ກິນແລ້ວລຳວົງ. ມື້ແລງນີ້ລຳວົງແນ່ນອນ ເພາະວ່າງານປີໃໝ່ເດ້ ເຫຼົ້າຂາວຄົງເຊໂດນ. ມີຢ່າງອື່ນອີກ ມີຢ່າງອື່ນອີກ ດອງແມ່ນຫຍັງນີ້ນະ ຮະ ດອງໂບທິດາ. ໂບທິດານີ້ຊື່ບອງເຫຼົ້າຫຼືຈັ່ງໃດບາດນີ້ເນາະ? ເຫັນບໍ່ ເຫຼົ້າຄົງເຊໂດນນີ້ສາມາດດອງໄດ້ຫຼາຍຢ່າງ ດອງກຳລັງເສືອໂຄ່ງ. ບໍ່ຮູ້ ເສືອໂຄ່ງນີ້ເອົາມາເປັນໂຕບໍ່ ຫຼືເອົາມາເປັນງ່າ ຫຼືເອົາມາເປັນຮາກໄມ້ນີ້ ກຳລັງເສືອໂຄ່ງ ກຳລັງເສືອໂຄ່ງ. ໂອ້ ເອົາບໍ່ ເອົາບໍ່ ກຳລັງເສືອໂຄ່ງນີ້ນະ ເອົາບໍ່? ແຕ່ສົ່ງໄປອາເມລິການີ້ ໂອ້ຍ ມັນຈະສົ່ງຍາກຕິ ໜັກແທ້ນີ້. ດອງແລ້ວແກ້ມ ເອົາກວດມັນນີ້ໃສ່ເຫຼົ້າຄົງເຊໂດນ ເຫຼືອງເອີ່ມເຕີມຢູ່. ເບິ່ງ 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 ເບິ່ງຄັກໆ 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 ແຊບບໍ່? ເຈົ້າຂອງຮ້ານເພິ່ນວ່າ ຖ້າດອງໄປຫຼາຍເດືອນນີ້ ກິ່ນເຫຼົ້າບໍ່ມີ ຫາຍແວັບໄປ ຍັງເຫຼືອແຕ່ກິ່ນຢາ ກັບຈະມີລົດຊາດຂອງເຫຼົ້າໜ້ອຍໜຶ່ງ. ເບິ່ງຄັກໆ ຄັກໆ ກຳລັງເສືອໂຄ່ງ ຂະໜາດເສືອນ້ອຍມັນກໍຍັງພໍແຮງແລ້ວ ອັນນີ້ກໍຍ້ອນເສືອໂຄ່ງ ຈະມີກຳລັງມາກມາຍພຽງໃດ. ທ່ານຢາກໄດ້ກຳລັງເໝືອນເສືອໂຄ່ງບໍ່? ມາຄົງເຊໂດນ ມານາປົງ. ນີ້ປີໃໝ່ ປີໃໝ່ປີນີ້ເອົາແນ່ ເອົາແນ່ ເອົາແນ່ ອັນນັ້ນຊີມແລ້ວ ກ່ອນເດີ ເອົາກ່ອນ ເພາະວ່າກິນກັບປີ້ງໄກ່. ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888 788 9925, ໂທລະສັບ 714 983 2495.